ສະບາຍດີພວກຫຼານເບິດທຸກຄົນ, ສາວຄູຊື່ມາລີ, ສາວຄູເປັນຄູສອນວິຊາຫັດຖະກຳ. ບົດຮຽນບົດທຳອິດຂອງເຮົາແມ່ນຕັດ ແລະ ຕິດເຈ້ຍເປັນຮູບສັດຕ່າງໆ, ເຊິ່ງຂັ້ນຕອນ ແລະ ອຸປະກອນແມ່ນຫຍັງແດ່ ເຮົາໄປເບິ່ງນຳກັນເລີຍ. ນີ້ແມ່ນບົດຮຽນບົດທຳອິດຂອງເລີ່ມຕົ້ນພາກຮຽນເນາະ, ແມ່ນການຕັດ ແລະ ຕິດເຈ້ຍເປັນຮູບນົກ. ອຸປະກອນຂອງເຮົາແມ່ນມີເຈ້ຍສີຢູ່ສອງສີ, ໃຊ້ສີໃດກໍໄດ້ຕາມທີ່ມີຢູ່ໃນເຮືອນ, ມີສໍດຳກ້ານໜຶ່ງ, ມີດຕັດ ແລະກະກາວ. ເຮົາໄປເລີ່ມເຮັດນຳກັນເລີຍ. ພັບເຈ້ຍເຂົ້າກັນ. ໄດ້ຮູບຊົງແບບນີ້ ແລ້ວນຳໃຊ້ອຸປະກອນທີ່ເປັນວົງມົນ, ຈະໃຊ້ຈອກກໍໄດ້ ຕາມທີ່ມີໃນເຮືອນ, ແລ້ວມາຂີດອ້ອມເປັນວົງມົນ. ຫຼັງຈາກທີ່ຂີດແລ້ວ ໃຫ້ພາກັນຕັດເອົາແຕ່ວົງມົນທາງໃນ. ເຮົາຈະໄດ້ວົງມົນສອງອັນພ້ອມກັນແບບນີ້. ເອົາມາປະກົບເຂົ້າກັນຄືນ ແລ້ວພັບລົງປະມານສ່ຳນີ້, ບໍ່ຕ້ອງພັບເຄິ່ງຫຼາຍ. ແລ້ວໃຊ້ມີດຕັດຕັດໃຫ້ເປັນຮອຍຂອງປີກ. ແບບນີ້. ສ່ວນອີກໃບໃຫ້ພັບກັບດ້ານຄືນ. ຫຼັງຈາກນັ້ນໃຫ້ໃຊ້ເຈ້ຍສີດຽວກັນ. ພັບເຄິ່ງ ແລ້ວແຕ້ມຮູບເຄິ່ງວົງມົນ. ແລ້ວຕັດສ່ວນທີ່ເຫຼືອອອກ. ແບບນີ້ ແລ້ວກະແຕ້ມຕາໃສ່. ແລ້ວໃຊ້ເຈ້ຍສີບົວ ຫຼືວ່າສີເຫຼືອງກໍໄດ້ ມາຕັດເປັນສາມຫຼ່ຽມ. ຕ້ອງພັບເຄິ່ງກ່ອນຈຶ່ງຕັດ ແລ້ວຈະໄດ້ສອງອັນພ້ອມກັນ. ເຮົາຈະໄດ້ແບບນີ້ ແລ້ວມາຕິດໃສ່ກັບເຈ້ຍວົງກົມທີ່ເຮົາຈະເຮັດເປັນສ່ວນຫົວຂອງນົກ. ຫຼັງຈາກນັ້ນປະໄວ້ກ່ອນ. ນຳເຈ້ຍສີກັບມາອີກໃບ ພັບເຄິ່ງເຂົ້າ ແລ້ວຂີດໃຫ້ເປັນຮູບຊົງຂອງຫາງນົກ. ຕັດເຈ້ຍອອກ. ແບບນີ້ ແລ້ວມາຕິດເຂົ້າກັນ. ຫຼັງຈາກນັ້ນມາປະກອບເຂົ້າກັນ. ກ່ອນອື່ນຕ້ອງຕິດສ່ວນຫົວໃສ່ກ່ອນ. ອງມາຕິດຫາງ. ຫຼັງຈາກນັ້ນໃຫ້ເອົາອີກແຜ່ນໜຶ່ງມາປະກົບຕິດໃສ່ ບໍ່ຈຳເປັນຕ້ອງທາຈົນເບິດກໍໄດ້ ທາແຕ່ຂອບດ້ານເທິງ. ພຽງແຕ່ສ່ຳນີ້ເຮົາກໍຈະໄດ້ຮູບນົກແບບງ່າຍໆແລ້ວ. ເປັນຈັ່ງໃດພວກຫຼານໄດ້ເບິ່ງຂັ້ນຕອນ ແລະ ອຸປະກອນການເຮັດຫຼືຍັງ? ຖ້າໄດ້ເບິ່ງແລ້ວ ໃຫ້ພວກຫຼານພາກັນເຮັດນຳ. ຫຼັງຈາກທີ່ເຮັດແລ້ວ ໃຫ້ພວກຫຼານຖ່າຍຄລິບ ຖ້າສະດວກ ຫຼືວ່າຖ້າບໍ່ສະດວກ ໃຫ້ພວກຫຼານຖ່າຍຮູບທີ່ເຮັດ ຫຼັງຈາກທີ່ເຮັດແລ້ວ ແລ້ວສົ່ງໃຫ້ສາວຄູ, ສາວຄູຈະກວດເພື່ອເປັນຄະແນນສະສົມປະຈຳເດືອນ. ສຳລັບບົດຮຽນມື້ນີ້ແມ່ນເບິດສ່ຳນີ້. ສະບາຍດີ.